ຂ້ອຍຊິເວົ້າເລື່ອງທຸກເລື່ອງຍາກ ເລື່ອງຄວາມລຳບາກແຕ່ຕອນຍັງນ້ອຍໃຫ້ເຈົ້າຟັງໄດ້ ບ່າວວິນ. ອັນນີ້ຊີວິດຈິງບໍ່? ຊີວິດຈິງ ຊິເວົ້າສູ່ຟັງເນາະ. ແຕ່ວ່າກ່ອນຊິໄດ້ມາເຮັດງານໃນເມືອງໄທນີ້ ຊິເວົ້າເລື່ອງຈິງເລີຍນະ ບໍ່ເຄີຍເວົ້າໝ່ອງໃດເລີຍນະ ບໍ່ເຄີຍເວົ້າອອກຊ່ອງໃຜເລີຍໄດ໋. ແຕ່ວ່າລະບາຍເລີຍ. ແມ່ນ. ລະບາຍຊີວິດຈິງອອກມາ. ແມ່ນໆ ສະຫວັດດີ FC ເນາະ ບ່າວວິນ. ກະສະບາຍດີ ສະຫວັດດີຄັບຜົມ ພີ່ນ້ອງສູ່ຜູ້ສູ່ຄົນກັບຜົມ ມາພົບພໍ້ກັບວິນ ບ່າວລາວ ແລ້ວກະບ່າວເຕີຍ Channel ນະຄັບຜົມ. ໂດຍໆ ມື້ນີ້ກະໄດ້ຢູ່ນຳກັນອີກຄືເກົ່າ ພີ່ນ້ອງເອີຍ ເນາະ ພ້ອມໜ້າພ້ອມຕາເນາະ ເປັນອີກໜຶ່ງວັນ ພີ່ນ້ອງ. ມື້ນີ້ກະເພິ່ນຊິມາອະທິບາຍແບບວ່າລະບາຍຊີວິດຈິງ ເລື່ອງລາວຢູ່ໃນຊີວິດຂອງລາວ ລາວຊິເວົ້າອອກມາໃຫ້ໝົດມື້ນີ້ ພີ່ນ້ອງເອີຍ. ດຽວເຮົາຊິໄປຟັງອ້າຍເພິ່ນເວົ້າເນາະ. ແບບວ່າເວົ້າຄວາມແບບຄວາມລຳບາກ ຄວາມທຸກຄວາມຍາກ ແບບວ່າກ່ອນທີ່ໄດ້ມາເມືອງໄທນີ້ ຊີວິດຂ້ອຍແທ້ໆໄດ໋. ອໍ ຄືຕ້ອງເລົ່າກ່ອນວ່າຂ້ອຍເປັນຄົນທີ່ບໍ່ມີພໍ່. ຖາມວ່າມີບໍ່ພໍ່? ມີ ແຕ່ວ່າແຍກທາງກັນເດ້. ຄືແບບວ່າເປັນລູກກຳພ້າ ພໍ່ແມ່ຍັງເບິດເນາະ. ເວົ້າງ່າຍໆກະ ພໍ່ແມ່ເລີກກັນໜ້າຈະອາຍຸ 6 ຂວບມັ້ງ. ເອີຍ ບໍ່ແມ່ນ 6 ເດືອນ 6 ເດືອນ ເວົ້າຜິດ. ແຕ່ 6 ເດືອນ ແຕ່ຍັງຈຳຄວາມບໍ່ໄດ້. 6 ເດືອນ ແມ່ນໆ 6 ເດືອນນີ້ຈຳຄວາມບໍ່ໄດ້. 6 ເດືອນຢູ່ກັບແມ່ເຖົ້າ. ອໍ ຢູ່ກັບຍາຍ ຄັນພາສາໄທ 6 ເດືອນຢູ່ກັບຍາຍ. ຊີວິດເນາະ. ແມ່ນ ແລ້ວກະແມ່ນີ້ກະມາເຮັດງານຢູ່ໄທເດ້. ແລ້ວກະກັບໄປ ຄືຄວາມລຳບາກຊ່ວງນັ້ນ ແມ່ກັບໄປຢູ່ກັບແມ່ ດ້ວຍຄວາມທີ່ເຮົາບໍ່ມີພໍ່ເດ້ ເຮົາ ເປັນເດັກກຳພ້າຊະເນາະ. ແມ່ນ ຄອບຄົວກະຊິອຶດຢາກ ລຳບາກແຮງເດ້. ອົດເຂົ້າອົດນ້ຳເດ້. ແມ່ເວົ້າໃຫ້ຟັງ ເຮົານີ້ຈຳຄວາມບໍ່ໄດ້ດອກ. ລາວບອກວ່າ ອຸ້ມລູກຫັ້ນ ຍ່າງຂ້າມທົ່ງຫັ້ນນະ. ຍ່າງຂ້າມທົ່ງນາຫັ້ນນະ ແລ້ວຕົງຂ້າມກະຊິເປັນເຮືອນ ເປັນຖຽງນານະ. ຍາມເຮັດນານີ້ແຫຼະ ຊິໄປຂໍເຂົ້າໃຫ້ລູກກິນ ລາວວ່າ ພີ່ນ້ອງກັນເອງນີ້ແຫຼະ ຊິໄປຂໍເຂົ້າຈັກປັ້ນໜຶ່ງນະ ເຂົ້າໜຽວຈັກສ່ຳກຳປັ້ນນີ້ ພໍໄດ້ມາປ້ອນລູກ. ລາວວ່າແນມໄປເຫັນແຕ່ເຂົາເຈົ້າຫັ້ນແລ່ນໄປເຊື່ອງຕິບເຂົ້າ ລາວວ່າ ແບບວ່າເຮົາບໍ່ມີເດ້ ບ່າວວິນ ເຮົາຢາກໄປຂໍເພິ່ນເດ້. ຂໍເລື້ອຍກະອາຍເນາະ. ຍາດຕິພີ່ນ້ອງເພິ່ນກະແບບວ່າບໍ່ຢາກໃຫ້ຂໍເດ້ ເພິ່ນອາດຈະແບບວ່າ ເພິ່ນອາດຈະມີຖານະດີແດ່ ເພິ່ນກະອາດຈະມີແດ່ ມີກິນແດ່ ເພິ່ນອາດຈະມີໜ້ອຍແດ່ ຫຼືວ່າຈະເກັບໄວ້ໃຫ້ລູກໃຫ້ເຕົ້າເພິ່ນກິນ ເຮົາກະບໍ່ຮູ້. ເຮົາກະບໍ່ຮູ້ນຳເພິ່ນເນາະ. ຄວາມລຳບາກແຕ່ນ້ອຍເນາະ. ນີ້ມີເລື່ອງໜຶ່ງແບບຝັງໃນໃຈຂ້ອຍເລີຍນະ. ອັນນີ້ຂ້ອຍໃຫຍ່ມາແລ້ວ ແບບວ່າ ເລົ່າມາເລີຍ. ຂ້ອຍແບບຮູ້ຈັກຄວາມແລ້ວ ຂ້ອຍມີອ້າຍຄົນໜຶ່ງໃນຄອບຄົວຂ້ອຍ. ຂ້ອຍເປັນຄົນສຸດທ້ອງ ລູກຫຼ້າເນາະ. ຄືອ້າຍຂ້ອຍນີ້ແບບວ່າອາຍຸປະມານ 8-9 ປີແລ້ວໄປ. ຂ້ອຍກະຈຳຄວາມໄດ້ແລ້ວ ຂ້ອຍກະ 5-6 ປີແລ້ວ. ອ້າຍຂ້ອຍນະ ຄືບ້ານນອກເຮົາເນາະ. ຕົ້ນມ່ວງຕົ້ນຫຍັງຈັ່ງຊີ້ນະ ມັນຊິຫຼາຍຕາມທົ່ງໄຮ່ທົ່ງນາ. ແມ່ນ ມັນຕ້ອງມີຕົ້ນມ່ວງຕົ້ນຫຍັງຢູ່ແລ້ວ. ແມ່ນ ກະຄືຍາດຕິພີ່ນ້ອງກັນນີ້ແຫຼະ ໝາກມ່ວງ. ອ້າຍຂ້ອຍນະໄປຊອຍເອົາໝາກມ່ວງສາມລູກ. ເອົາໝາກມ່ວງມາກິນ ເອົາໝາກມ່ວງມາກິນ ສາມລູກ ແຕ່ວ່າບໍ່ໄດ້ຂໍເຂົາເດ້. ບໍ່ໄດ້ຂໍ ດ້ວຍຄວາມຄິດທີ່ວ່າເຂົາເປັນຍາດພີ່ນ້ອງ ເປັນປ້າເປັນລຸງ. ເປັນພີ່ນ້ອງກັນ ກະເລີຍບໍ່ໄດ້ຄິດໄປໄກວ່າ ດ້ວຍຄວາມເປັນເດັກນ້ອຍນຳ ຄືອ້າຍຂ້ອຍກະຍັງນ້ອຍ ຍັງນ້ອຍ. ຄວາມຢາກເນາະ ເວົ້າງ່າຍໆ ຄວາມຢາກ ກະຄືຕາມພາສາແຫຼະ. ໝາກມ່ວງມັນມີເຕັມຕົ້ນເດ້ ບໍ່ຮູ້ວ່າຈະກີ່ຮ້ອຍກີ່ພັນລູກ ແຕ່ວ່າອ້າຍຂ້ອຍໄປຊອຍໝາກມ່ວງເຂົາເຈົ້າສາມລູກ ເຂົານຳມາດ່າຮອດເຮືອນຂ້ອຍເດ້. ເປັນພີ່ນ້ອງກັນບໍ່? ແມ່ນ ຂ້ອຍຍັງຈຳເທົ່າຄູ່ມື້ນີ້ເລີຍ. ຈຳເນາະ ຂ້ອຍຈຳໃນກະດູກຂ້ອຍເລີຍນະ. ມາເອົາຄືນ ມາດ່າ ມາວ່າໃຫ້ ມາວ່າໃຫ້ ວ່າໄປເອົາໝາກມ່ວງເຂົາ. ແລ້ວເຂົາບອກໝາກມ່ວງເຂົາເກັບໄວ້ຂາຍ ເຂົາວ່າ. ຂ້ອຍຍັງຈຳເທົ່າຄູ່ມື້ນີ້ ຍ້ອນທີ່ວ່າເຮົາລຳບາກ ເຮົາທຸກ ເຮົາບໍ່ມີ. ແບບວ່າເຮົາທຸກແລ້ວບໍ່ຄືຄົນອື່ນ ແລ້ວບັດນີ້ ແມ່ນໆ ແບບວ່າມັນເປັນຈັ່ງຊີ້ເດ້ ຈາກທີ່ເຮົາເຫັນໃນສັງຄົມ ໃນຍາດຕິພີ່ນ້ອງເຮົາວ່າຊັ້ນຊະ. ບໍ່ແມ່ນວ່າທັງເບິດໃນໝູ່ບ້ານ. ແມ່ນໆ ພີ່ນ້ອງເຮົາຊື່ ໆ. ຖ້າວ່າຄົນລວຍເນາະ ມາເຮືອນຈັ່ງຊີ້ ເຂົາຊິຫາເຂົ້າຫານ້ຳຫາຫຍັງ ແບບຢາກໃຫ້ມານັ່ງໂລດເດ້ ແບບເຫັນຍ່າງກາຍ ຕ້ອນຮັບຢ່າງດີ. ໂອ້ ເຫັນຍ່າງກາຍບໍ່ໄດ້ ໂອ້ ມາ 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 ມາຂຶ້ນເຮືອນ ບໍ່ມາຫຍັງກະມານັ່ງກິນນ້ຳ ມັນກະດີໃຈ ມາແວ່ກ່ອນ. ແມ່ນ ແຕ່ວ່າຄົນທຸກຄືເຮົານີ້ ຍ່າງກາຍເຮືອນເຂົານີ້ ຖືວ່າເຮົາຈະເປັນລູກເປັນຫຼານເຂົາກະ ເຮັດບໍ່ເຫັນບາງຄົນ ເຮັດຄືຕາບໍ່ເຫັນ ເຮັດຄືຈັ່ງວ່າ ເຮັດຄືບໍ່ຮູ້ຈັກ ບໍ່ເຫັນ ບໍ່ເຫັນຊ້ຳນະ. ເຂົາບໍ່ຢາກໃຫ້ຂຶ້ນເຮືອນເຂົາຊ້ຳ ຢ້ານເຮືອນເຂົາເປື້ອນດິນ. ບໍ່ເອີ້ນ. ແມ່ນ. ບໍ່ຢາກໃຫ້ໃກ້. ຂ້ອຍແບບວ່າ ຄັນວ່າເວົ້າງ່າຍ ແຕ່ວ່າເຫັນເຮົາຍ່າງມາປຶບ ກະທຳນອງແບບ ຖ້າໝໍນີ້ມາແລ້ວ ບັກນີ້ມາແລ້ວ ມັນຕ້ອງມີແນວມັນຊິເອົາຂອງຂ້ອຍ. ແມ່ນ ຢ້ານມາຂໍເຂົາເດ້. ເຂົາຄິດແນວນີ້ນະ. ແລ້ວກະສັງເກດເບິ່ງນະ ເຂົາວ່າຄົນບໍ່ມີຄືເຮົານີ້ ແບບຍ່າງກາຍ ເຂົາວ່າລູກຫຼານໃຜເຂົາບໍ່ຮູ້ຈັກເດ້. ຖ້າແບບຄົນລວຍຊິຍ່າງກາຍເນາະ ໃນສັງຄົມ ພີ່ນ້ອງກະຊິວ່າ ໂອ້ ລູກຫຼານເຂົາເຈົ້າຟ້າວເອີ້ນ ມາ ມາຫຼ້າ ມາຂຶ້ນເຮືອນກ່ອນ ມາ ມາ ມາຫາອາວຫາອານີ້ ມາຫຼິ້ນນຳປ້ານຳລຸງແດ່ ຈັ່ງຊັ້ນໃດ໋. ໃນສັງຄົມຍາດຕິພີ່ນ້ອງຂ້ອຍຊິເປັນແນວນັ້ນ ແບບວ່າ ຂ້ອຍແບບວ່າເກັບໄວ້ໃນໃຈເບິດ ແລ້ວບາດນີ້ພໍຂ້ອຍໃຫຍ່ມາສ່ຳໜຶ່ງແລ້ວ ຂ້ອຍໄປບວດເດ້. ອໍ ເຄີຍບວດ ເຄີຍເປັນຈົວມາແລ້ວເນາະ. ເຄີຍເປັນເນນ ເປັນຈົວ ເປັນເນນ ຮຽນຮູ້ແລ້ວ. ຂ້ອຍເປັນຄົນທີ່ບໍ່ໄດ້ຮຽນໜັງສືໃດ໋ ບ່າວວິນ ແຕ່ຂ້ອຍໄປຮຽນໃນວັດໃດ໋. ເປັນຄົນທີ່ຮຽນໃນວັດ ຂ້ອຍຈຶ່ງພໍອ່ານອອກຂຽນໄດ້ ແດ່ ເຂົ້າທຳມາແລ້ວເນາະ. ໄປບວດປະມານເກືອບ 2 ປີ ມາຂ້ອຍກໍສຶກ ສຶກອອກມາກໍມາໃຊ້ຊີວິດຢູ່ກັບພໍ່ ຢູ່ກັບແມ່. ຂ້ອຍກັບໄປບວດອີກ ຮອບສອງ ຮອບສອງ ກັບໄປບວດຮອບສອງ ຮູ້ສຶກວ່າຕົວເອງໃຫຍ່ແລ້ວບັດນີ້. ສິກເອງ ສິກເອງ. ແກ້ຜ້າເຫຼືອງອອກ ແລ້ວກໍໃສ່ກາງເກງຂາຍາວອອກຈາກວັດ ຈັກຜິດໃຈກັບຫຍັງກັບຫຼວງພໍ່ມື້ນັ້ນ. ອ້າວ ເລີ່ມໃຫຍ່ເລີຍເດ້ບາດນີ້ ເລີ່ມໃຈແບບວ່າ ເລີ່ມດື້ເນາະ ເລີ່ມກຳລັງແບບ ມີຄວາມຄິດແລ້ວ ມີຄວາມຄິດເປັນຂອງຕົວເອງແລ້ວ ມີຄວາມຄິດເປັນຂອງຕົວເອງແລ້ວ ດ້ວຍທີ່ເຮົາແບບເປັນເດັກນ້ອຍບໍ່ ຫຼືວ່າອາດຈະຄວາມຄິດທີ່ຍັງບໍ່ເປັນຜູ້ໃຫຍ່ ເຮົາກໍຕັດສິນໃຈແບບ ຍັງຄິດບໍ່ຮອບຄອບ. ເອີ ຕັດສິນໃຈແບບ ຊິເຮັດຫຍັງກໍເຮັດໂລດນະ. ກໍຂ້ອຍຊິສຶກມື້ນັ້ນ ຂ້ອຍກໍກາບພະກ່ອນໄດ໋ວ່າ ເອີ ຢ່າໃຫ້ຜູ້ຂ້າບາບເວນເດີ ຢ່າໃຫ້ຜູ້ຂ້າມີຫຍັງກັບຊີວິດເດີ ຜູ້ຂ້າກໍແບບວ່າຢາກສຶກຢາກອອກອີ່ຫຼີ ຄືມັນເກີດອີ່ຫຍັງຂຶ້ນຈັກຢ່າງລະ ມື້ນັ້ນຈັກຜິດໃຈຫຍັງກັບຫຼວງພໍ່ລະກໍບໍ່ຮູ້ ແລ້ວກໍສຶກອອກມາ. ຫຼັງຈາກນັ້ນມາກ່ຽວເຂົ້າ ມາກ່ຽວເຂົ້າເນາະ ມາຢູ່ກັບແມ່ເນາະ ແລ້ວກະເວົ້າກັບແມ່ວ່າຢາກມາໄທ ເພາະວ່າເຫັນໝູ່ເຫັນຄົນທີ່ມາໄທນີ້ ສ່ວນຫຼາຍຫັ້ນກັບໄປບ້ານເຮົານີ້ ຄືຂ້ອຍວ່າລະ ຊິມີເສື້ອຜ້າໃໝ່ໆນຸ່ງ ຊີວິດດີຂຶ້ນ. ເອີ ແລ້ວກະບາງຄົນກະສົ່ງເງິນມາ ໃຫ້ພໍ່ໃຫ້ແມ່ເນາະ. ບອກໄປໃສ ບາງເທື່ອເຮົາເຫັນເນາະ ໄປໃສນີ້ ໂອ້ຍ ໄປໃນເມືອງກ່ອນ ໄປຫຍັງ ໄປເອົາເງິນບັກຫຳອີ່ຫຼ້າສົ່ງເງິນມາໃຫ້. ເອີ ຄືເຮົາເຫັນແບບນີ້ນະ. ຝາກມາແຕ່ໄທ ມາແຕ່ໄທ ລູກເຮັດວຽກຢູ່ໄທ ເຮັດງານຢູ່ໄທ. ແບບວ່າຄວາມຄິດເຮົາ ເຮີ້ຍ ຖ້າມາເມືອງໄທ ຊີວິດເຮົາໜ້າຈະມີເງິນມີງານເຮັດນະ ເພາະວ່າມັນເປັນຄວາມຫວັງເຮົາເນາະ. ແຕ່ວ່າອ້າຍຂ້ອຍຫັ້ນມາເມືອງໄທກ່ອນແລ້ວ. ຄືມາເມືອງໄທແລ້ວ ຂ້ອຍບໍ່ໄດ້ມີເງິນໃດຊ່ວງນະ. ອ້າຍຂ້ອຍຫັ້ນສົ່ງນ້ຳແຂງເດ້. ອໍ ເຮັດວຽກສົ່ງນ້ຳແຂງ. ແມ່ນ ຂ້ອຍກະຢືມເງິນອ້າຍຂ້ອຍ ຂ້ອຍຈຳໄດ້ເລີຍ 3500. ເອີ ຄືເທົ່າໃດນີ້ແຫຼະ ຊ່ວງທີ່ເຮັດຄ່າລົດມາ. ແລ້ວຂ້ອຍກໍເຮັດບອກເຮັດວັດລົງມາໄດ້ຊ່ວງນະ. ມາຮອດກໍມາສົ່ງນ້ຳແຂງເນາະ ໄດ້ຮອດປີບໍ່ ຄວາມລຳບາກຂອງຂ້ອຍນະ. ແລ້ວຂ້ອຍກໍໄດ້ມາພໍ້ເຈົ້ານາຍປັດຈຸບັນຂ້ອຍນີ້ແຫຼະ ທີ່ເຮັດງານຄູ່ມື້ນີ້ບໍ່? ຂ້ອຍກໍກັບໄປເຮັດບອກເຮັດບັດຖືກຕ້ອງຕາມກົດໝາຍ ຂ້ອຍມາຢູ່ນຳເພິ່ນບັດນີ້ ຢູ່ແບບຖາວອນເລີຍເນາະ. ຢູ່ແບບຖາວອນເລີຍ ຊີວິດຂ້ອຍກໍດີຂຶ້ນເລີຍ ເລີ່ມດີຂຶ້ນ ດີຂຶ້ນ. ແຕ່ວ່າຕອນຍັງນ້ອຍໆນະ ແບບອົດຢາກເລີຍ ບ່າວວິນ ຂ້ອຍຊິເວົ້າ ຢາກຫຍັງກໍບໍ່ໄດ້ກິນເນາະ ລູກບໍ່ມີພໍ່ ລູກກຳພ້າ ເຈົ້າເຂົ້າໃຈບໍ່? ເຂົ້າໃຈຢູ່ ຄວາມຮູ້ສຶກ ຄວາມຮູ້ສຶກແບບວ່າ ລູກກຳພ້າ ເຮົາຂາດເສົາຫຼັກໄປ. ແຕ່ວ່າເຈົ້າສັງເກດເບິ່ງເດີ ຂ້ອຍເວົ້າເດີນີ້ ຂ້ອຍອາຍຸ 30 ກວ່າປີແລ້ວ ຂ້ອຍເຫັນນະ ໃນສັງຄົມທີ່ແບບວ່າ ຄົນທີ່ມີຄອບຄົວທີ່ສົມບູນນະ ເຮົາສັງເກດເບິ່ງວ່າພໍ່ແມ່ລູກຊີ້ ມັນຊິອົບອຸ່ນໃດ໋. ນີ້ຄືຈາກຊີວິດຂ້ອຍເລີຍນະ ຂ້ອຍເວົ້າຄວາມຈິງເລີຍ. ແມ່ນໆ ຂ້ອຍນີ້ຄົນບໍ່ມີພໍ່ ມີແຕ່ແມ່ນີ້ ຂ້ອຍຊິຮູ້ສຶກວ່າຂ້ອຍຂາດຫາຍຫຍັງບາງຢ່າງ. ເອີ ເຂົ້າໃຈ ເສົາຫຼັກ ຂາດເສົາຫຼັກ ຂາດແບບ ຄວາມຮັກ ຄວາມແພງ ຄວາມເມດຕາຈາກພໍ່ຈາກແມ່. ຄືເຈົ້າ ເອົ້າ ສົມມຸດວ່າແມ່ຮ້າຍເນາະ ເຈົ້າໄປຫາພໍ່ ພໍ່ເຈົ້າເວົ້າດີນຳ ເຈົ້າກໍໃຈອ່ອນລົງ. ເອີ ບາງເທື່ອ ອັນນີ້ເຈົ້າ ບາງເທື່ອແມ່ຮ້າຍ ເຈົ້າຊິໄປອອກກັບໃຜ? ບາງເທື່ອ ເອົ້າ ເຈົ້າຢາກໄປຫັ້ນໄປນີ້ ໄປຄຸຍກັບແມ່ ບໍ່ເຂົ້າໃຈແລ້ວ ເຈົ້າກໍຫາພໍ່ບໍ່ມີ ບໍ່ມີທີ່ປຶກສາ. ແມ່ນ ມັນເດັກທີ່ແບບວ່າບໍ່ ຂາດຄວາມອົບອຸ່ນ. ແມ່ນ ໃນຄອບຄົວມັນຊິແບບ ໜຶ່ງເລີຍນະ ແຕ່ຂໍ້ດີກໍມີຢູ່ ເຮົາຊິຮູ້ຈັກຊ່ອຍເຫຼືອຕົວເອງ ທີ່ເປັນຜູ້ໃຫຍ່ຂຶ້ນ ແລ້ວກໍຊິຈັກເອົາຕົວລອດ ເຮັດໃຫ້ເຮົາເປັນໃຈ ແລ້ວມັນກໍຊິເຂັ້ມແຂງເດ້. ອັນນີ້ໃນຂໍ້ດີ ໃນສ່ວນຕົວຂ້ອຍຄິດວ່າ ອັນນີ້ບໍ່ໄດ້ວ່າໃຫ້ໃຜ ເຂັ້ມແຂງດ້ວຍຕົວເອງ. ແມ່ນໆໆ ຕອນຂ້ອຍຢູ່ບ້ານນີ້ ຂ້ອຍຊິເວົ້າສູ່ເຈົ້າຟັງ ໄຖນານີ້ຕີ 4 ແມ່ຂ້ອຍປຸກ ຂ້ອຍບໍ່ໄດ້ມີລົດໄຖເດ້. ຕີ 4 ຕີ 4 ນີ້ລຸກໄຖນາ ເອົາຄວາຍເດ້ ຄວາຍນີ້ກໍແມ່ນຄວາຍຕົວເອງໄດ໋ ຕ້ອງ ໄປຢືມເນາະ ໄປເອົາຄວາຍຍາດຕິພີ່ນ້ອງນະ ມາຢືມ ມາ ບໍ່ແມ່ນວ່າຢືມດອກ ຄືລ້ຽງຄວາຍໃຫ້ເຂົາປີໜຶ່ງ ເອົາຄວາຍເຂົາມາໄຖນາ ຢືມຄວາຍກ່ອນ. ມັນຊິເປັນແບບນີ້ ກໍຄືວ່າ ຮອດຍາມລະດູເຮັດນາແມ່ນບໍ່ ຍາມແລ້ງນີ້ເຂົາຊິປ່ອຍ ຄວາຍບ້ານເຮົາສະໄໝນະ ຕ້ອງລ້ຽງໃຫ້ເພິ່ນ. ເອີ ເຂົາຊິປ່ອຍຕາມໂຄກຕາມປ່າ ແຕ່ຍາມນາ ຄົນເຮັດນາ ຄວາຍເຈົ້າຕ້ອງຜູກ ເຈົ້າຕ້ອງລ້ຽງຄວາຍໃຫ້ເຂົາໃນ 10 ກວ່າໂຕນີ້ ເຈົ້າຕ້ອງລ້ຽງນະ. 10 ກວ່າໂຕ ແລ້ວເຈົ້າກໍເອົາຄວາຍເຂົາມາໄຖນາ ເປັນການຕອບແທນ. ແມ່ນ ຄືເອົາຄວາຍເຂົາມາລ້ຽງໃຫ້ ແລ້ວເອົາຄວາຍເຂົາມາເຮັດນາ. ເປັນແບບນັ້ນຫຼາຍປີ ຢູ່ແບບນັ້ນຫຼາຍປີ. ຄືຊີວິດຂ້ອຍນີ້ຕື່ນແຕ່ຕີ 4 ເນາະ ຝົນຕົກຟ້າຮ້ອງຟ້າແຕກນີ້ກໍເອົາໄຟສາຍໃສ່ຫົວນີ້ກໍໄຖນາ ຕື່ນແຕ່ເຊົ້າຢູ່ແລ້ວ. ບັດນີ້ແນມເຫັນນາຄົນອື່ນເຂົາມີລົດໄຖເດ້ ລົດໄຖຍ່າງນຳ ລົດອີຕອກນະ ເຂົາກໍ 6 ໂມງເຂົາຈຶ່ງລຸກ ກໍຕອກໆໆໆແລ້ວ ກໍໄຖແປັບດຽວເນາະ. ແມ່ນ ລົດໄຖ ແຕ່ວ່າເຮົານີ້ ໂດຍຄົນທີ່ບໍ່ມີເນາະ. ແມ່ນ ກໍຈຳເປັນຕ້ອງໄຖຄວາຍຫັ້ນແຫຼະ ໄຖຄວາຍ ແບບວ່າຊີວິດແບບສຸດໆນະ ຂ້ອຍຄິດຍ້ອນຫຼັງມາ ແລ້ວກໍຂ້ອຍນະ ບາງເທື່ອກໍຮັບຈ້າງເດ້ ຮັບຈ້າງລ້ຽງງົວ ເຮັດງົວເປັນ 20-30 ໂຕນີ້ ເຮັດໝົດທຸກຢ່າງ. ໂອ້ ຕອນຂ້ອຍນ້ອຍໆ ລ້ຽງໃຫ້ເຂົາ ແຕ່ວ່າຖາມວ່າຂ້ອຍໄດ້ຫຍັງ ຂ້ອຍຍັງຈຳໄດ້ ໄດ້ເສື້ອໂຕໜຶ່ງ ໂສ້ງໂຕໜຶ່ງ ເກີບອັນໜຶ່ງ ປີລະລ້ານ ລ້ຽງງົວລ້ານກີບນີ້ ປີລະລ້ານກີບ 1,000 ກວ່າບາດ ເຂົາໃຫ້ ເຂົາຈ້າງປີລະ 1,000 ກວ່າບາດ ລ້ຽງງົວນີ້ນະ. ຂ້ອຍເຄີຍມາແລ້ວ ແຕ່ວ່າເງິນສ່ວນນັ້ນຂ້ອຍໄດ້ຫຍັງ ຂ້ອຍໄດ້ແຄ່ສ່ຳນັ້ນ ທີ່ເຫຼືອແມ່ຂ້ອຍເອົາໄປເບິດ. ແຕ່ຖາມວ່າໃຜເປັນຄົນລ້ຽງ ຂ້ອຍເປັນຄົນລ້ຽງ ຄືແບບວ່າຊີວິດຜ່ານມາເລີຍເດ້ ຜ່ານມາອຸປະສັກຫຼາຍຢ່າງ ຈົນວ່າແບບມາທຳງານໃນເມືອງໄທນີ້ ກໍຈະວ່າເກັບເງິນແລ້ວກໍຊື້ລົດໄຖເດ້ ຄູ່ມື້ນີ້ແບບວ່າໄດ້ລົດໄຖແລ້ວ ໂອ້ ລົດໄຖແຫຼະ ປະມານ ຊີວິດກໍດີຂຶ້ນ ໂອ້ ດີຂຶ້ນແລ້ວ ກໍປະມານ 70,000 ລົດຄັນນະ ລົດໄຖນາຍ່າງນຳນີ້ແຫຼະ ລົດໄຖນາເດີນຕາມລົດອີຕອກນີ້ແຫຼະ ກໍນັ້ນແຫຼະ ບ້ານເຮົາກໍໃຊ້ກັນແບບນັ້ນ ໂອ້ ຂ້ອຍດີໃຈຂະໜາດໃດ ເພາະວ່າເປັນຫຍັງຈຶ່ງດີໃຈ ເຮົາຫາເງິນດ້ວຍເຫື່ອດ້ວຍແຮງເຮົາ ແລ້ວເຮົາຊື້ໄດ້ ແລ້ວກໍເຮົາບໍ່ໄດ້ຂາຍງົວຂາຍຄວາຍຂາຍດິນ ເພາະວ່າຄົນສະໄໝນັ້ນ ຖ້າຢາກໄດ້ລົດໄຖນີ້ ຕ້ອງຂາຍດິນ ຂາຍຄວາຍ ບາງຄົນຂາຍຄວາຍ ຂາຍດິນ ຂາຍດິນ ຂາຍດິນຊື້ ຂາຍທີ່ຫັ້ນນະ ແມ່ນ ຂາຍທີ່ໄປຊື້ລົດ ບາງຄົນກໍຂາຍຄວາຍ 10 ເພື່ອໄປຊື້ລົດ ແມ່ນ ແຕ່ຂ້ອຍໃຊ້ເຫື່ອໃຊ້ແຮງ ຂ້ອຍຫາແລ້ວຂ້ອຍກໍມີເງິນ ຂ້ອຍໄປຊື້ລົດມໍເຕີໄຊມືສອງ ແລ້ວກໍມາຊື້ມໍເຕີໄຊມືໜຶ່ງ ໂອ້ ຂ້ອຍເລີ່ມຊີວິດຂ້ອຍດີຂຶ້ນ ພໍ່ແມ່ກໍ ຄືຊຸມື້ນີ້ນີ້ ຊຸມື້ນີ້ແມ່ຍັງບໍ່? ຍັງ ເພິ່ນກໍຢູ່ຂອງເພິ່ນ ຄືຊຸມື້ນີ້ລົດໄຖຂ້ອຍກໍຢູ່ບ້ານເດ້ ອ້າຍຂ້ອຍກໍເອົາໄປໄຖນາ ເຮັດນາ ເຂົາເຈົ້າກິນເຂົ້າ ຖ້າວ່າບໍ່ມີລົດໄຖຂ້ອຍໄຖນະ ໃນຍາດຕິພີ່ນ້ອງຂ້ອຍນີ້ບໍ່ມີລົດເຮັດນາເດ້ ກໍເງິນຈາກຂ້ອຍຫາໃນເມືອງໄທນີ້ແຫຼະ ສະແດງວ່າຊີວິດດີຂຶ້ນ ເຈົ້າຊື້ລົດໄດ້ ໂອ້ ຊື້ລົດໄດ້ເນາະ ຂ້ອຍດີໃຈຂະໜາດ ແບບວ່າຂ້ອຍ ກໍມາຈາກປະເທດໄທ ໂອ້ ຖ້າບໍ່ມີເຈົ້ານາຍຝັ່ງນີ້ ຖ້າບໍ່ມີຄົນທີ່ອຸ້ມຊູຂ້ອຍນີ້ ແບບວ່າ ຖ້າບໍ່ມີແຜ່ນດິນໄທນີ້ ຂ້ອຍບໍ່ມີຮອດມື້ນີ້ ຂ້ອຍ ເບິ່ງແຍງເນາະ ແມ່ນໆ ຊ່ຳລູກຊ່ຳຫຼານແລ້ວເພິ່ນເບິ່ງເຮົາ ແມ່ນ ຂ້ອຍມາແລກໆ ຂ້ອຍຢືມເງິນອ້າຍຂ້ອຍ 3,500 ຂ້ອຍກໍຄືນເພິ່ນໄດ໋ ຂ້ອຍບໍ່ໄດ້ມີເງິນ ຕ້ອງກູ້ໜີ້ຢືມສິນໄດ໋ ເພື່ອໄດ້ມາຝັ່ງໄທ ແມ່ນ ໆ ແບບຊີວິດຂ້ອຍແບບວ່າລຳບາກສຸດໆ ຕອນນ້ອຍໆນະ ສູ້ຫັ້ນແຫຼະອ້າຍ ແມ່ຂ້ອຍນີ້ແມ່ນຕ້ອງເວົ້ານ້ອຍໆນະ ເຂົ້າຖາມວ່າມີກິນບໍ່ມີ ແຕ່ວ່າມັນຊິບໍ່ກຸ້ມໄດ໋ ບ່າວວິນ ຈັ່ງຊີ້ໄດ໋ ສົມມຸດວ່າເຮົາເຮັດນາແມ່ນບໍ່ ຮອດຍາມກ່ຽວເຂົ້ານີ້ ເຂົ້າເຮົາຊິເບິດ ເຮົາກໍຕ້ອງໄປຢືມເຂົ້າຍາດຕິພີ່ນ້ອງມາກິນ ແລ້ວເຮົາກ່ຽວແລ້ວ ປັ່ນແລ້ວ ຕີແລ້ວ ເຮົາກໍໄປຄືນເຂົາ ແຕ່ບໍ່ ແຕ່ຖາມວ່າໃນຕິບເຄີຍບໍ່ມີບໍ່? ມີ ອັນນີ້ແບບຂ້ອຍຊື່ນຊົມແມ່ຂ້ອຍຢູ່ນະ ກໍຄືບໍ່ໃຫ້ລູກຫິວ ບໍ່ໃຫ້ລູກອຶດກິນ ແຕ່ວ່າເຖິງວ່າຢູ່ໃນເລົ້າບໍ່ມີເຂົ້າ ແຕ່ໃນຕິບບໍ່ເຄີຍຂາດ ຫາແຫຼະ ເພິ່ນກໍ ຂ້ອຍຍອມຮັບວ່າແມ່ຂ້ອຍເປັນຄົນເກັ່ງຄົນໜຶ່ງ ເພາະວ່າລາວເປັນຄົນຄົນດຽວທີ່ລາວບໍ່ມີ ເຮົາບໍ່ມີພໍ່ເນາະ ແມ່ນ ເພິ່ນກໍຕ້ອງ ເພິ່ນກໍຕ້ອງເປັນເສົາຫຼັກຢູ່ແລ້ວ ແມ່ນ ທັງລາວເປັນທັງພໍ່ທັງແມ່ໃຫ້ ແຕ່ສິ່ງທີ່ເຮົາຂາດຫາຍໃນຫົວໃຈກໍຄືເຮົາບໍ່ມີພໍ່ ເຮົາກໍຍັງດີໄດ້ມີແມ່ ແມ່ນໆ ແລ້ວກໍຂ້ອຍເມື່ອຊ່ວງໂຄວິດນະ ຂ້ອຍໄດ້ມີໂອກາດໄປຫາພໍ່ ຂ້ອຍບໍ່ເຄີຍເລົ່າເລີຍໃນຄລິບໃຜກໍຕາມ ຍັງບໍ່ ພໍ່ກໍຍັງບໍ່? ຍັງ ເພິ່ນມາໄດ້ເມຍທາງພີ້ ທາງແກ້ງກອກເລີຍ ອໍ ປາກຊ່ອງ ປາກຊ່ອງວ່າຊີ້ ແຖວປາກຊ່ອງ ແບບວ່າຂ້ອຍໄປຫາເພິ່ນ ຂ້ອຍເດືອດຮ້ອນນະ ແບບວ່າຂ້ອຍຢາກເຫັນພໍ່ຂ້ອຍ ເພິ່ນກໍຄືເກົ່າ ຂ້ອຍຈື່ໜ້າພໍ່ບໍ່ໄດ້ ຂ້ອຍຢາກເຫັນໃນຊີວິດຈິງເລີຍນະ ບ່າວວິນ ຂ້ອຍຊິເວົ້ານະ ຂ້ອຍເຄີຍເຫັນແຕ່ໃນໜັງແມ່ນບໍ່ ແບບວ່າລູກກັບພໍ່ບໍ່ເຄີຍເຫັນກັນ ແບບອາຍຸແບບ 10-20 ປີບໍ່ເຄີຍເຫັນກັນຈັ່ງຊີ້ນະ ຄວາມຮູ້ສຶກ ຄວາມຮູ້ສຶກແບບວ່າ ຄວາມຜູກພັນ ຂ້ອຍເຄີຍເບິ່ງໜັງຫັ້ນນະ ວ່າຊິແລ່ນເຂົ້າຫາກັນ ຊິກອດກັນ ຊິແບບວ່າ ເຄີຍເຫັນໃນລາຍການລາຍຫຍັງເນາະ ເຄີຍເຫັນໃນທີວີ ໃນເຫັນໃນລະຄອນ ແບບຊິກອດ ຊິຮັກ ຊິແພງກັນ ໄຫ້ໃສ່ກັນ ມັນບໍ່ແມ່ນເດ້ ບ່າວວິນ ບໍ່ແມ່ນ ຊີວິດຈິງແລ້ວບໍ່ແມ່ນ ຊີວິດຈິງບໍ່ແມ່ນ ສຳລັບເຮົາບໍ່ແມ່ນເລີຍ ບໍ່ແມ່ນເລີຍ ຄືເພິ່ນກໍນັ່ງແຕ່ເພິ່ນ ຂ້ອຍກໍຢູ່ແຕ່ຂ້ອຍ ແຕ່ຊິວ່າມາແບບວ່າ ຫຳ ມຶງໃຫຍ່ປານນີ້ແລ້ວບໍ່ ເວົ້າບ້ານເຮົາເນາະ ຈັບລູບຫົວລູບຫຍັງນະ ມັນບໍ່ມີໂມເມັນນັ້ນເດ້ ຫຼືວ່າເພິ່ນຢ້ານເມຍບໍ່? ມັນບໍ່ແມ່ນວ່າຢ້ານເມຍ ຄືລາວກໍມີຄອບຄົວລາວແລ້ວ ລາວກໍສົມບູນແລ້ວ ລາວກໍຮັ່ງກໍມີແລ້ວ ລາວກໍມີລູກມີຫຍັງແລ້ວ ແຕ່ເຮົາກໍບໍ່ໄດ້ໂທດເພິ່ນນະ ໂດຍຄວາມທີ່ເຮົາແບບຢູ່ແບບຫ່າງກັນ ແບບວ່າພໍ່ລູກກໍຈິງ ຄວາມຜູກພັນບໍ່ມີ ຄວາມຜູກພັນບໍ່ມີ ມັນຂາດຫາຍ ແຕ່ວ່າແຕ່ 6 ເດືອນເນາະ ແມ່ນ ເຮົາຈົນຈຳໜ້າເຂົາບໍ່ໄດ້ນະ ແຕ່ວ່າ 6 ເດືອນນີ້ຄອດມາແລ້ວ ຫຼືວ່າຢູ່ໃນທ້ອງ? 6 ເດືອນອອກມາແລ້ວເນາະ ອອກມາອາຍຸໄດ້ 6 ຂວບ ອໍ 6 ຂວບ ເຮົາກໍຍັງຈຳຍັງບໍ່ໄດ້ 6 ເດືອນ 6 ເດືອນ 6 ຂວບປີເນາະ 6 ເດືອນນະ 6 ເດືອນເອງ ກໍຖືວ່າຍັງບໍ່ທັນປະນົມ ແບບວ່າຍັງນ້ອຍ ກໍແບບວ່າຢາກເຫັນພໍ່ ກໍຢາກໄປເບິ່ງໜ້າ ໄປຫາຍາດຕິພີ່ນ້ອງ ຫາປ້າຫາລຸງ ພໍ່ຫຍັງນີ້ ຂ້ອຍໂທຫາແລ້ວ ຂ້ອຍຢາກໄປເຫັນເຮືອນເຫັນຊານ ຢາກເຫັນໜ້າ ຂ້ອຍໄປເບິ່ງແລ້ວໜ້າຕາຍາດຕິພີ່ນ້ອງ ທັງພໍ່ທັງ ບໍ່ຄືຂ້ອຍເດ້ ຂ້ອຍກໍຍັງງົງກັບຕົວເອງວ່າຊຸມື້ນີ້ຂ້ອຍເປັນ ເຂົາເກັບຂ້ອຍມາລ້ຽງ ວ່າໄປເວົ້າແບບຂຳໆຫັ້ນນະ ຄິດແບບຂຳໆຫັ້ນນະ ຄືບໍ່ຄືກັນເນາະ ຄືບໍ່ຄື ໄປເບິ່ງພໍ່ກໍບໍ່ຄື ເບິ່ງແມ່ກໍບໍ່ຄື ມັນມາແຕ່ໃສໝໍນີ້ວະ ເກີດໃນກະບອກໄມ້ໄຜ່ບໍ່ ແບບວ່າຂຳໆຕະຫຼົກໆ ຕ່າງ ຫັ້ນນະ ຕ່າງເນາະ ແຕກຕ່າງ ແຕກຕ່າງໝູ່ນະ ແລ້ວກໍໄປເຫັນພໍ່ ແລ້ວກໍຄືຂ້ອຍວ່າແຫຼະ ຂ້ອຍມາຄິດເບິ່ງແບບໃນໜັງໃນລະຄອນແບບ ເອີຍ ລູກຈາກໄປ 20 ປີ 30 ປີ ພໍ່ແມ່ເຫັນດີໃຈຮ້ອງໄຫ້ກອດລູກ ມັນບໍ່ແມ່ນໂມເມັນນະ ເພິ່ນກໍນັ່ງແຕ່ເພິ່ນ ຂ້ອຍກໍຢູ່ແຕ່ຂ້ອຍ ແບບມັນຫ່າງເຫີນ ມັນແບບບໍ່ມີຄວາມ ຄວາມຜູກພັນ ຄວາມຜູກພັນ ແລ້ວກໍ ຄວາມຜູກພັນ ຄວາມສະໜິດ ແມ່ນ ການເວົ້າການຈາເຮົາກໍບໍ່ໄດ້ຄຸຍກັນ ແມ່ນ ແຕ່ວ່າຂ້ອຍກໍ ຂ້ອຍກໍໄປເຫັນເພິ່ນແລ້ວຂ້ອຍກໍດີໃຈເດ້ ເອີ ນີ້ແຫຼະພໍ່ຄົນທີ່ແບບວ່າ ຢ່າງໜ້ອຍເຮົາກໍຍັງຮູ້ສຶກວ່າ ເຮົາມີພໍ່ ມີພໍ່ ພໍ່ຄົນນີ້ ແມ່ນ ເຮັດໃຫ້ເຮົາເກີດມາໄດ້ເປັນຄົນໄດ້ເນາະ ເຮັດໃຫ້ເຮົາເກີດມາໄດ້ ມາເຫັນ ໃຫ້ກຳເນີດເຮົາ ແມ່ນໆ ຂ້ອຍກໍດີໃຈ ຖືວ່າ ຍັງມີຂໍ້ດີຢູ່ ມີຂໍ້ດີຢູ່ ຂ້ອຍກໍໄປເຫັນແມ່ໃໝ່ ໄປເຫັນເຮືອນເຫັນຊານເພິ່ນກໍຮູ້ສຶກວ່າຖານະຄອບຄົວເພິ່ນກໍສົມບູນເດ້ ມີລົດມີຫຍັງຂັບເດ້ ມີລົດປິກອັບຂັບ ກໍ ໂອ້ ດີ ຊີວິດດີຂຶ້ນເນາະ ແມ່ນໆ ກໍດີໃຈນຳເນາະ ດີໃຈນຳ ດີໃຈນຳ ກໍບໍ່ໄດ້ ກຽດຊັງເພິ່ນດອກເນາະ ບໍ່ ແຕ່ວ່າກະນີ້ແຫຼະຊີວິດຈິງ ຂ້ອຍຢາກເລົ່າໃຫ້ຟັງແບບຫຼາຍເລື່ອງນະ. ຄູ່ມື້ນີ້ກໍຕິດຕໍ່ຢູ່ບໍ່? ເຟສເພິ່ນບໍ່ມີ ເຟສເພິ່ນລົບແລ້ວ. ແຕ່ກີ້ມີແລ້ວເນາະ. ມີ ເຄີຍຄຸຍກັນຢູ່ເນາະ. ຄຸຍກັນຢູ່ ຄຸຍກັນຕະຫຼອດ ເພິ່ນກໍຖາມ ເປັນຈັ່ງໃດຫຳ ຈັ່ງຊັ້ນຈັ່ງຊີ້ ກໍດີເນາະ ດີພີ່ນ້ອງເນາະ. ນີ້ແຫຼະຊີວິດຈິງ ບາງສິ່ງບາງຢ່າງຂ້ອຍບໍ່ເຄີຍເລົ່າສູ່ໃຜຟັງເດ້. ອໍ ຊີວິດຈິງເລີຍເດີ ພີ່ນ້ອງ ອ້າຍເພິ່ນເລົ່າໄອ້ສິ່ງທີ່ຢູ່ໃນໃຈ. ແມ່ນ ຢູ່ມານານຫຼາຍປີບໍ່ເຄີຍເວົ້າໃຫ້ໃຜຟັງ. ບາງເທື່ອກໍຄືຊື່ຊ່ອງຂ້ອຍຊື່ເຕີຍພົນ Channel ເນາະ. ແມ່ນ ຊື່ແທ້ໆຂ້ອຍກໍຄືຊື່ພົນເດ້. ພົນ ພົນຈະເລີນໄຊບໍ່? ບໍ່ ພົນຊື່ໆນີ້ແຫຼະ ພົນ. ຢ້ານວ່າພົນຈະເລີນໄຊເຈົ້າຂອງງານເພງ ບໍ່ແມ່ນເນາະ. ຊື່ພົນນີ້ແຫຼະ ແຕ່ວ່າເຮົາກໍມາຕັ້ງເຕີຍພົນ Channel ເນາະ ພີ່ນ້ອງ ເປັນຊື່ແທ້ໆ. ເພິ່ນກໍມີຊ່ອງ YouTube ພີ່ນ້ອງ. ແມ່ນໆ ກໍເຂົ້າໄປຕິດຕາມ. ຂ້ອຍບໍ່ເຄີຍເລົ່າເດ້ ຂ້ອຍບໍ່ເຄີຍເລົ່າສູ່ໃຜຟັງເລີຍ ຊີວິດເລື່ອງລາວຂອງຂ້ອຍນະ ຄວາມລຳບາກແຕ່ກີ້ນີ້ ໂອ້ ຂ້ອຍກໍວ່າຂ້ອຍຜູ້ໜຶ່ງເດ້. ຖືວ່າເຈົ້າກໍເປັນເດັກທີ່ວ່າ ສູ້ມາແຕ່ນ້ອຍໆ ສູ້ກັບສິ່ງທີ່ມັນລັນທົດ ແບບວ່າເຂົ້າມາໃນຊີວິດ. ແບບວ່າເຈົ້າເຂົ້າໃຈບໍ່ ເດັກນ້ອຍພໍອາຍຸສ່ຳໜຶ່ງກໍໄປບວດ ໜີຈາກພໍ່ຈາກແມ່ໄປບວດ ໄປຢູ່ໃນວັດ ໄປຢູ່ໃນສັງຄົມທີ່ແບບວ່າບໍ່ແມ່ນຄອບຄົວ ຜ່ານທຸກຢ່າງ. ເລື່ອງຫຍັງກໍຢ່າທີ່ ແລ້ວບັດນີ້ມື້ທີ່ຂ້ອຍສິກຫັ້ນ ຂ້ອຍລັກໜີແຕ່ວັດຫັ້ນປະມານ 6 ໂມງ ມັນຊິມືດເດ້ບ້ານເຮົາ. ກາບຜ້າກັນຫຍັງແລ້ວກັບໝູ່ ໝໍນັ້ນກໍບອກວ່າ ບໍ່ຢູ່ນະວ່າ ໄປກໍໄປ ໝໍວ່າ. ຍ່າງຕັ້ງແຕ່ວັດນະໄປຫາບ້ານໝູ່ຫັ້ນປະມານ 10 ກິໂລ ກາງຄືນເລີຍ. ໄຟສາຍກໍຊິມີນ້ອຍໆ ເປັນໂທລະສັບນ້ອຍໆ ພໍເຫັນຫີຜີໜ້ອຍໜຶ່ງ ຍ່າງ. ບັດນີ້ຍາມຝົນເດ້ ຍາມເຂົ້າພັນສານີ້ ຝົນຕົກລິນນະ ເຂົ້າພັນສາເນາະ. ອໍ ຂີ້ຕົມພີ້ ຍ່າງບຸໄປເລີຍກາງຄືນ. ຜ່ານມາຫຼາຍຢ່າງເນາະ. ເຈົ້າກໍ ແບບວ່າ ໂອ້ ມາຄິດໃສ່ຍ້ອນຫຼັງ ແຕ່ຖ້າເປັນຊຸມື້ນີ້ນະ ຖ້າວ່າກັບໄປ ຍ້ອນເວລາກັບໄປໄດ້ ຂ້ອຍກໍຊິບໍ່ເຮັດແນວນັ້ນເດ້ ເພາະວ່າເຮົາເປັນຜູ້ໃຫຍ່ເລີຍເດ້ ໃນຄວາມຄິດ ຄວາມຄິດອີກແບບໜຶ່ງເນາະ. ແມ່ນໆໆ ເຮົາກໍຊິບໍ່ເຮັດ ເຮົາກໍຊິລາແບບວ່າໃຫ້ຖືກຕ້ອງຕາມອີ່ຫຍັງ ຕາມປະເພນີເນາະ ຄວາມເຊື່ອຂອງສາສະໜາເຮົານັ້ນແຫຼະ. ເຂັ້ມແຂງອ້າຍ ດີແລ້ວ ສູ້ດ້ວຍຕົວເອງ. ແມ່ນ ຫຼາຍເລື່ອງເດ້ ບ່າວວິນ ຂ້ອຍຫຼາຍເລື່ອງທີ່ ສູ້ດ້ວຍຕົວເອງ ຂ້ອຍເປັນຄົນທີ່ ລຳແຂ້ງລຳຂາເຮົາ ສູ້. ຂ້ອຍກໍບໍ່ໄດ້ເຄີຍຮຽນໜັງສືນຳເຂົາ ໂຮງຮຽນນຳໝູ່ ແຕ່ຂ້ອຍຮຽນໃນວັດ ກໍພໍຮູ້ ເພິ່ນກໍສອນຂ້ອຍມາຫຼາຍຢ່າງ. ເວລາ ນີ້ແຫຼະເຂົາວ່າເນາະ ແບບຫຍັງເຂົາເອີ້ນວ່າ ເວລາທຸກແລ້ວບໍ່ມີໃຜຢາກນັບຍາດ. ມັນແມ່ນອີ່ຫຼີເດ້ ບ່າວວິນ ແມ່ນອີ່ຫຼີ ແມ່ນອີ່ຫຼີ ມີໃຜຢາກນັບຍາດ ຈົນວ່າໄດ້ມາຢູ່ເມືອງໄທນີ້ແຫຼະ ຂ້ອຍຈັ່ງວ່າກັບໄປຮອບນີ້ກໍແບບວ່າ ຈາກທີ່ຄົນແບບວ່າເຫັນເຮົາແລ້ວບໍ່ເອີ້ນກິນເຂົ້າ ເຫັນໜ້າເຮົາແລ້ວຖາມ ແບບວ່າ ໃນຄວາມຮູ້ສຶກຂອງເຮົາເນາະ ຫຳມາແຕ່ໃສຊີ້ນະ ໂດຍທີ່ເຮົາເປັນຄົນແມ່ນບໍ່? ເຖິງເຮົາທຸກກໍຢ່າ ແຕ່ວ່າຄວາມຮູ້ສຶກຂອງເຮົາ ໃນໃຈຂອງເຮົາ ແບບເຮົາກໍຄິດແມ່ນບໍ່ລະ? ແມ່ນ ເປັນຫຍັງຕ້ອງແບບທຳທ່າແບບບໍ່ເຫັນ ອັນນີ້ຂ້ອຍເວົ້າເລື່ອງຈິງເລື່ອງໜຶ່ງສູ່ເຈົ້າຟັງ. ເຂົາລົ້ມງົວເປັນໂຕນີ້ ຍາດຕິພີ່ນ້ອງ ໄປເຮືອນເຂົານີ້ ໄປຖາມທາງຊື່ໆດອກ ໄປທາງນີ້ທາງນີ້ນະ ແບບວ່າຊິໄປ ຄືມື້ນັ້ນນັ້ນ ອ້າຍໄປເອົາເມຍຢູ່ບ້ານນີ້ຫັ້ນນະ ແຕ່ຂ້ອຍບໍ່ຮູ້ວ່າເຮືອນພີ່ນາງເນາະ ເອີ້ນເຮືອນພີ່ນາງເນາະ ຢູ່ທາງໃດ ມັນໄປທາງໃດຫັ້ນນະ. ເຂົາພາກັນຢູ່ກັນເປັນ 10 ຄົນ ເຂົາເຮັດຫຍັງ ເຂົາລົ້ມງົວ ເຂົາພາກັນກິນນະ. ເຮົາໄປແຕ່ເມືອງກຸງເທບໃໝ່ໆ ເຮົາເມືອບ້ານ ເຮົາຖາມເຂົາ ເຂົາລົ້ມງົວເປັນໂຕ ເຂົາຍັງບໍ່ເອີ້ນກິນເຂົ້າ ມັນຊິວ່າ ເຮີ້ຍ ບໍ່ເຫັນໜ້າກັນຫຼາຍປີ ມາຈັ່ງໃດຫຳ ກິນເຂົ້າກິນນ້ຳຫຍັງວະນີ້ນະ ລົ້ມງົວ ມາກິນລາບງົວນຳກັນບໍ່ ກິນນຳກັນກ່ອນເນາະ ຈັ່ງໄປ ງົວເປັນໂຕນະ ບໍ່ແມ່ນວ່ານຳໂລນະ. ເຂົາຍັງບໍ່ເອີ້ນໃດ ຄວາມເຮົາທີ່ເຮົາບໍ່ມີ ຄຳດຽວກໍບໍ່ເອີ້ນ ບໍ່ ຂ້ອຍຍັງຈື່ໄວ້ນີ້ ບໍ່ມີທັກ ບໍ່ມີທາຍເລີຍ. ແຕ່ວ່າຂ້ອຍຄຽດບໍ່? ຂ້ອຍບໍ່ໄດ້ຄຽດ ບໍ່ໄດ້ຄຽດ ແຕ່ວ່າມັນ ຂ້ອຍຄິດວ່າຈັ່ງຊີ້ ມີແຕ່ວ່າ ເຈົ້າບິນໄດ້ຄືນົກກໍບິນໄປ ຂ້ອຍຊິຍ່າງເອົາດອກ ເຈົ້າຂຶ້ນສູງເຈົ້າກໍຕົກໄດ້ຄືເກົ່າລະ. ແມ່ນ ຂ້ອຍບໍ່ໄດ້ຄຽດເຂົາເດ້ ກໍບໍ່ຕ້ອງຄຽດດອກ ແບບວ່າ ແບບວ່າ ມີແຕ່ເຮົານີ້ແຫຼະເຂັ້ມແຂງກວ່າຕົວເອງ. ແຕ່ວ່າຄຽດເພິ່ນບໍ່? ບໍ່ ກໍບໍ່ໄດ້ຄຽດ ເພິ່ນກໍເລື່ອງຂອງເພິ່ນເນາະ ເພິ່ນມີກິນກໍດີໃຈນຳ ແຕ່ວ່າ ດີໃຈນຳ ແຕ່ວ່າບັດນີ້ ບັດຍາມເຂົາເຈົ້າບັດບໍ່ມີ ບັດເຂົາຢາກມາຢືມເງິນຢືມຫຍັງເຮົາເດ້ ບັດນີ້ເຂົາຄືກ້າຫັ້ນນະ. ມັນ ຄົນເຮົາແບບວ່າ ເຂົາກ້າ ເພາະວ່າເຂົາບໍ່ໄດ້ຄິດຫັ້ນນະ ເຂົາບໍ່ໄດ້ຄິດຍ້ອນອະດີດຄືເຮົາ. ມັນກໍມີເດ້ ບາງເທື່ອແບບເວລາອັນນັ້ນພັດຢາກມາຫາ ອວຍມາຫາເຮົາເດ້ ບາດນີ້ ບັດຍາມພໍເຮົາມີຢູ່ມີກິນແລ້ວຫັ້ນນະ. ກໍນັ້ນແຫຼະ ຄືຂ້ອຍວ່າ ໃຊ້ຄຳວ່າພີ່ນ້ອງຫັ້ນນະ ວ່າມາຫາອັນນັ້ນເຮົາ ຄືຂ້ອຍວ່າຫັ້ນແຫຼະ ແຕ່ວ່າພີ່ນ້ອງຄົນອື່ນເຮົາບໍ່ຮູ້ນະ ແຕ່ວ່າໃນສັງຄົມພີ່ນ້ອງຂ້ອຍ ບໍ່ແມ່ນວ່າທັງເບິດໃນໝູ່ບ້ານ ສັງຄົມພີ່ນ້ອງຂ້ອຍ ທຸກເຂົາບໍ່ເອີ້ນວ່າຍາດ ທຸກເພິ່ນວ່າບໍ່ດີ ມີເພິ່ນວ່າພີ່ນ້ອງລຸງປ້າ ບໍ່ວ່າຫຼານ. ຄັນວ່າຊີວິດດີຂຶ້ນນີ້ ຢູ່ໃສກໍຢ່າ ແລ່ນມາຫາເຈົ້າຄືເກົ່າ. ຄືຂ້ອຍບອກຫັ້ນແຫຼະ ຂ້ອຍນີ້ແບບຜ່ານອຸປະສັກຫຼາຍເລື່ອງ. ເນາະ. ຈົນວ່າໄດ້ມາຢູ່ເມືອງໄທແຫຼະ ມີຢູ່ມີກິນ ເລີ່ມມີຊຸມື້ນີ້ ໄປທາງໃດປ້າລຸງກໍເອີ້ນແລ້ວບາດນີ້ ໂອ້ ຫຳຫຼ້າ ມາແຕ່ໃສ ມາແຕ່ເຮັດວຽກເຮັດງານບໍ່ ຈັ່ງຊັ້ນຈັ່ງຊີ້ເດ້. ເຂົາຮູ້ວ່າເຮົາຫັ້ນພໍມີຢູ່ມີກິນເລີຍເດ້ ບ່າວວິນ. ແມ່ນບໍ່ປະໝາດເດ້ ແຜ່ນດິນປະເທດໄທນີ້ແບບມີບຸນຄຸນຂ້ອຍຫຼາຍ. ເວົ້າງ່າຍໆໜ້ອຍເນາະ ຢາກຂອບຄຸນປະເທດໄທບໍ່? ແມ່ນໆໆ ຈາກໃຈເລີຍແຫຼະ ຈາກໃຈ. ຖ້າບໍ່ມີປະເທດໄທນີ້ ຊີວິດນີ້ຈັກເປັນຈັ່ງໃດ ຈາກເດັກກຳພ້າຄົນໜຶ່ງ ເວົ້າງ່າຍໆ. ເວົ້າຄວາມຈິງນະ ຖ້າຂ້ອຍບໍ່ໄດ້ມາເມືອງໄທ ຖ້າບໍ່ໄດ້ມາຢູ່ຈຸດນີ້ນີ້ ຂ້ອຍຈັກຊິມີເມຍນຳໝູ່ຫຼືບໍ່? ແລ້ວກະຊີວິດເຈົ້າຂອງນີ້ຈັກເປັນຈັ່ງໃດ ບໍ່ຮູ້ ບໍ່ຮູ້ ບໍ່ຮູ້ເລີຍວ່າປັກຫຼັກຖານຢູ່ໃສ ບໍ່ຮູ້. ອອກນາເນາະ ເປັນໄວລຸ້ນ ເລີ່ມເປັນຜູ້ບ່າວແລ້ວ ອອກນານີ້ຂ້ອຍຍ່າງລັດປ່າເດ້ ຂ້ອຍອາຍ ຂ້ອຍອາຍທີ່ຂ້ອຍບໍ່ມີລົດມີຫຍັງຂັບຄືເຂົາ. ແຕ່ຖາມວ່າມັນຜິດຫຼືມັນຖືກ ຂ້ອຍກໍບໍ່ຮູ້ນະ ອາລົມຊ່ວງນັ້ນຕອນຂ້ອຍຍັງນ້ອຍ. ແຕ່ຂ້ອຍເລີ່ມໃຫຍ່ ເລີ່ມຮູ້ຈັກຄວາມແລ້ວ ເຫັນຜູ້ສາວເຂົາ ອັນນັກຮຽນເຂົາຂີ່ມໍເຕີໄຊໄປຮຽນໜັງສືເດ້ ເຮົາກໍເລີ່ມເປັນຜູ້ບ່າວແລ້ວ ເຮົາຍ່າງລັດປ່າແບບອາຍເຂົາ. ຊີວິດເຮົາແບບວ່າມັນບໍ່ດີຄືໝູ່. ແມ່ນ ມີແຕ່ລົດຖີບອີຫ້າງຈັ່ງຊີ້ ເວລາໂສ້ຕົກເຂົາກໍຫົວຂວັນແບບຂີ່ໄປຄົນຫຼາຍໆຈັ່ງຊີ້ ໂສ້ຕົກໃສ່ຕໍ່ໜ້າເຂົາກໍຫົວ ແຕ່ວ່າລົດ ແລ້ວຄົນອື່ນເຂົາໄດ້ຂີ່ລົດຈອກລົດຈັກໄປ. ແມ່ນ ເຈົ້າຂອງປັ່ນຈັກກະຍານ ມັນມີປົມດ້ອຍໃນໃຈ. ແມ່ນ ປົມດ້ອຍ ມີປົມດ້ອຍໃນໃຈ. ຂ້ອຍກໍເລີຍແບບ ມີຫຍັງຢາກຝາກພີ່ນ້ອງບໍ່? ກໍເລີຍນັ້ນແຫຼະ ຂ້ອຍຈຶ່ງເກັບສະສົມພວກນັ້ນມາ ເພື່ອເປັນແຮງບັນດານໃຈ ເພື່ອມາຫາເງິນຫາຫຍັງສ້າງຕົວເອງ. ດີແລ້ວ ດີແລ້ວ. ຜູ້ສາວຂ້ອຍກໍບໍ່ກ້າລົມເດ້ຢູ່ບ້ານ ເອົາອີ່ຫຼີ ແຕ່ຂ້ອຍມາກ້າລົມຢູ່ໄທ. ໄດ້ເມຍຄູ່ມື້ນີ້ຢູ່ໄທ ຢູ່ໄທ. ແຕ່ຂ້ອຍມີປະຕິຍານຕົວເອງ ຖ້າຂ້ອຍມີແຟນມີເມຍ ຂ້ອຍກໍບໍ່ເອົາຄົນບ້ານດຽວກັນ. ຂ້ອຍຊິເອົາໄກໆ ຄືຂ້ອຍເຮັດຕາມໃຈ ຄືແຟນຂ້ອຍເປັນຄົນສາລະວັນ ຂ້ອຍເປັນຄົນສະຫວັນນະເຂດ ໄກກັນຫຼາຍຮ້ອຍໂລ. ຂ້ອຍເປັນຄົນແນວນີ້ເລີຍ ຂ້ອຍປະຕິຍານຕົນເອງເລີຍ. ກໍດີເນາະ. ແມ່ນ ໂອເຄເນາະ ຊີວິດດີຂຶ້ນກໍຍ້ອນປະເທດໄທ. ແມ່ນໆໆໆ ຖ້າບໍ່ມີເມືອງໄທກໍ ໜຸ່ມລາວຄົນນີ້ກໍບໍ່ມີມື້ນີ້ດອກພີ່ນ້ອງ. ຖ້າບໍ່ມີເມືອງໄທຊ່ອຍເຫຼືອ ແມ່ນໆ ຫຼືວ່າ ເອັນດູ ແມ່ນ ດູແລ ຫຼືວ່າສ່ຳລູກສ່ຳຫຼານເນາະ. ແມ່ນ ເພາະວ່າເພິ່ນໃຫ້ໂອກາດເຮັດວຽກເຮັດງານ. ແມ່ນ ຢາກໃຫ້ບ່າວວິນນີ້ຕັ້ງຫົວຂໍ້ເລີຍວ່າ ຖ້າບໍ່ມີປະເທດໄທ ໜຸ່ມລາວຄືບ່າວເຕີພົນກໍບໍ່ມີມື້ນີ້. ເຕີພົນເວົ້າເອງເລີຍນະ. ແມ່ນໆ ອີ່ຫຼີ ເວົ້າຈາກໃຈອີ່ຫຼີ. ຂອບຄຸນປະເທດໄທເນາະ. ແມ່ນໆໆ ເນາະ ເມດຕາ ແມ່ນ ໆ ເດັກແຮງງານ ຫຼືວ່າເດັກຄົນລາວຄົນໜຶ່ງເນາະ. ແມ່ນໆ ທີ່ທຳມາຫາກິນຢູ່ໃນປະເທດໄທ. ເພາະວ່າເຮົາມາຢູ່ເມືອງໄທນີ້ ເຮົາບໍ່ໄດ້ໄດ້ແຄ່ເງິນນະ ໄດ້ວິທີຄິດ ໄດ້ຄວາມຮູ້ ໄດ້ຫຼາຍໆຢ່າງ ຫຼາຍຢ່າງ. ກະໂອເຄແລ້ວພີ່ນ້ອງ ມື້ນີ້ກະຄວາມເປັນຈິງເດີພີ່ນ້ອງເດີ ນີ້ມັນບໍ່ແມ່ນວ່າການແບບສ້າງຄລິບຂຶ້ນມານະ. ບໍ່ ຊີວິດຂ້ອຍນີ້ແຫຼະ ຈິງເລີຍພີ່ນ້ອງ ແບບວ່າເລົ່າຄວາມລຳບາກຢູ່ໃນໃຈ ແບບວ່າສິ່ງທີ່ເຮົາຜ່ານມາຫຼາຍຢ່າງ ອຸປະສັກແຕ່ນ້ອຍເນາະ. ກໍຢາກໃຫ້ FC ຄອມເມັນມາ ທ່ານໃດທີ່ວ່າບໍ່ມີພໍ່ບໍ່ມີແມ່ແບບຢູ່ສົມບູນນີ້ ຊິໂມເມັນດຽວກັບບ່າວເຕີພົນບໍ່? ມັນຊິຂາດຫາຍຫຍັງບາງຢ່າງໃນຊີວິດ? ມາລະບາຍຢູ່ໃນຊ່ອງວິນບ່າວລາວ. ບໍ່ເຄີຍເວົ້າ ບໍ່ເຄີຍເວົ້າຊ່ອງໃຜເລີຍ. ໂອເຄ ເປັນຄລິບແລກເນາະ. ແມ່ນໆໆໆ ໂອເຄເນາະ ພີ່ນ້ອງເນາະ ຄລິບນີ້ກະພີ່ນ້ອງເຫັນຄລິບແລ້ວກະຄອມເມັນເຂົ້າມາ ຫຼືວ່າເຂົ້າມາຕິດຕາມຊ່ອງວິນບ່າວລາວນຳເນາະ ພີ່ນ້ອງເນາະ. ໂດຍ ເປັນການສະໜັບສະໜູນ ຫຼືວ່າຖືວ່າຊ່ອຍເຫຼືອບ່າວວິນ ແລະກະບ່າວເຕີຍເນາະ ແບບວ່າໃຫ້ເຮັດຄລິບໃຫ້ພໍ່ແມ່ພີ່ນ້ອງໄດ້ ເປັນກຳລັງໃຈ ເປັນກຳລັງໃຈ ໄດ້ເຮັດຄລິບໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມອີກຄູ່ມື້ ແລະທຸກແລງເນາະ. ໂດຍ ແລ້ວກະມີຫຍັງຢາກຝາກຊ່ອງບໍ່? ກະຖ້າຊື່ນຊອບໃນບ່າວເຕີຍພົນເນາະ ພີ່ນ້ອງເນາະ FC ຂອງບ່າວວິນ ກະຝາກເຂົ້າໄປຕິດຕາມໃນຊ່ອງທາງເຕີຍພົນ Channel ເນາະ ພີ່ນ້ອງເນາະ ທາງຊ່ອງ YouTube ເນາະ. ໂດຍ ທາງຊ່ອງ YouTube ພີ່ນ້ອງ ເພື່ອເປັນກຳລັງແຮງໃຈ ເພື່ອຈັ່ງໃດນະ ຊິໄດ້ມີແຮງທຳຄລິບພີ່ນ້ອງ ຊິໄດ້ມີແບບວ່າກຳລັງໃຈສ້າງຄລິບ ສ້າງຜົນງານໄປເລື້ອຍໆເນາະ. ເວົ້າງ່າຍໆ ມີຢູ່ມີກິນ. ໂດຍໆ ຖ້າວ່າຊ່ອງເຕີບໂຕກໍສະແດງວ່າມີຖານະດີຂຶ້ນ ເພາະວ່າເຮົາມີອັນນັ້ນລາຍໄດ້ເດ້. ຖ້າວ່າມີພີ່ນ້ອງເຮົາມາສະໜັບສະໜູນເຮົານະ ກໍບໍ່ປະໝາດ ບໍ່ປະໝາດ ພໍໄດ້ ພໍໄດ້ ພໍໄດ້ຄ່ານ້ຳຄ່າໄຟພີ່ນ້ອງ. ຂອບຄຸນຫຼາຍໆເນາະ. ຄັບ ໂອເຄຄັບຜົມ ສະບາຍດີຄັບ ສະບາຍດີຄັບຜົມ ຄັບຜົມ.